ມາອີກບາດນີ້ໂດດມີອັນໝ່ອງພັກໝ່ອງເຊົາໃໝ່ແລ້ວບາດນີ້. ໂດຍ. ໂທ້ ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈບໍ່? ໂດຍ. ບໍ່ໄດ້ຄິດໄດ້ຝັນໄດ້ວ່າຊິແບບປຸບໆໆໄປນີ້ເນາະ. ໂດຍ. ຈາກທີ່ແບບພາກັນຊົນເຊົາໝຸ່ນຢູ່ໝ່ອງໃດກັນເນາະ. ໂດຍ. ແຄ້ນເລີຍ. ແຄ້ນເລີຍ. ບໍ່ຈັກວ່ານັ້ນນະ ບໍ່ຈັກວ່ານຶກ ບໍ່ຈັກວ່າຊິເປັນວ່າມາບາດນີ້. ບໍ່ຄິດບໍ່ຝັນວ່າຊິມາໄວແບບນີ້ເນາະ. ນັ້ນແຫຼະ ມື້ນີ້ກໍໄດ້ເດີນ້ອງເດີ. ໂດຍ. ມາແຈ້ງເລື່ອງງົບທີ່ຢູ່ທີ່ດິນເພິ່ນນີ້ແຫຼະພີ່ນ້ອງເອີຍ. ມາແຈ້ງວ່າມີງົບ ກໍຄືວ່າພໍແລ້ວແຫຼະເນາະ ເລື່ອງງົບກໍໄດ້. ມີແຕ່ລໍ ມີແຕ່ມາຄຸຍກັນເລື່ອງມື້ຊື້ບາດນີ້ນະ. ວ່າຊິເອົາມື້ໃດມື້ໃດ. ດີໃຈນຳເພິ່ນເນາະແມ່ເນາະ. ໂດຍ. ດີໃຈຫຼາຍໆແຫຼະ. ເພິ່ນບໍ່ຝັນວ່າຊິໄດ້ເນາະ. ເອົາ ອັນວ່າງົບນຳອັນບ່າວແສນນະ ເປັນເງິນຂອງທາງແມ່ເພັດເດີ. ໂດຍ. ຈຳນວນເພິ່ນສົມທົບນະແມ່ນ 20,000 ບາດ. ໂດຍ. ບ່າວແສນເນາະ ມັນກໍຊິມີຫຼາຍຄົນສົມທົບກັນເດ້. ໂດຍ. ເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ໆກັບຊ່ອງບ່າວແສນຄືເກົ່າພີ່ນ້ອງເອີຍ. ດຽວຊິເຂົ້າໄປຫາທາງນ້ອງຄຳຫຼ້າເພິ່ນກ່ອນພີ່ນ້ອງເອີຍເນາະ. ມາອີກວັນນີ້ເພິ່ນມີໝ່ອງພັກໝ່ອງເຊົາຈຸດໃໝ່ເນາະ ແລ້ວກ່ອນພັກຢູ່ພຸ້ນພີ່ນ້ອງເອີຍ ພັກຢູ່ຂ້າງກອງເຟືອງ. ວັນນີ້ເພິ່ນມາພັກຢູ່ພີ້ບັດນີ້ເນາະ. ມີຕົມມີຕຽງ ມີຜ້າຕຸ້ມຜ້າຕັ່ງໃໝ່ພີ່ນ້ອງເອີຍ. ດຽວຊິເຂົ້າໄປຖາມໄຖ່ເພິ່ນກ່ອນເນາະ. ລືມກັນແລ້ວ ລືມກັນແລ້ວ ບໍ່ທັນ ເອົາ ພີ່ນ້ອງເອີຍ ບ່າວນົງ ສະບາຍດີເດີບ່າວນົງເດີ. ສະບາຍດີ. ໂທ້ ເນາະ ມາຮອດພີ້ອັນນີ້. ໂດຍ. ໄປ ມາກັບໃຜນະ? ມາຜູ້ດຽວ. ມາຜູ້ດຽວເລີຍ ຄືເກົ່າ. ເປັນຈັ່ງໃດ ດຳໄຮ່ດຳນາແລ້ວລະບໍ່? ຫວ່ານ ປີນີ້ຫວ່ານ. ອໍ ຫວ່ານເບິດເລີຍ. ໂດຍ ຫວ່ານ. ໂອ້ ຄຸມຫຍ້າເອົາ. ໂດຍ. ກໍງາມຢູ່ແລ້ວວ່າເຂົ້າກໍໄດ້. ກຳລັງງາມ ຝົນຕົກຄືນນີ້. ແດດເນາະ ແດດຮັດເນາະ. ໄດ້ດຳໄດ້ອັນນີ້ແລ້ວ ກະນັ້ນຢູ່ ໂອເຄຢູ່ພີ່ນ້ອງເອີຍເນາະ ກະໄດ້ດຳໄດ້ແລ້ວ. ໄປຢູ່ຊັ້ນນະ. ດຳແດ່ບ້ານແດ່ປົນກັນ. ໄປເດີນທາງຈົນຮອດທາງໃຕ້ພຸ້ນເນາະ. ໂດຍ ມາມື້ຄືນນີ້ ມາຮອດຄືນນີ້. ເປັນຕາເມື່ອຍເນາະ ຂັບລົດໄກ. ໂອ້ ຂັບຕະຫຼອດເລີຍ 4 ຊົ່ວໂມງ ຕອນຂາມານະ 4 ຊົ່ວໂມງປາຍ. ຂັບຜູ້ດຽວ. ຍິງຍາວມາຕັ້ງແຕ່ເຊກອງພຸ້ນເດ້. ຫາກະຫຼາຍຊົ່ວໂມງຢູ່ ຄັນວ່ານີ້ມາແວະຫຼິ້ນນ້ຳຫຼິ້ນຫຍັງຕົກ. ເນາະ. ຍາວດີເດ້. ນອນຄັນຜູ້ອື່ນ ຂະໜາດເຮົາຂີ່ລົດຈັກນີ້ກໍຍັງ ແມ່ນ ຂັບດີເດ້ ຕ້ອງໄດ້ໂຟກັສຕະຫຼອດເດ້ ທາງມັນໄກ ໄລຍະທາງໄກ. ເຊົານຳລູກເອີຍ ຢ່າເອົາຄຸມໃຈຕົວເອງ ເຊົານຳ. ຄັນເຮົານີ້ແອເຢັນຄືລົດເພິ່ນນະ ຢ້ານລົງແລ້ວ. ອັນນີ້ຂະໜາດລົດຈັກຍັງ ໂດຍ ໂດຍ ພີ່ນ້ອງເອີຍ. ເອົາ ດຽວຊິເຂົ້າຖາມໄຖ່ທາງນ້ອງເພິ່ນກ່ອນ. ເອົາ ສະບາຍດີເດີເນາະ. ປາໂທ້ ມາອີກບາດນີ້ໂດດມີອັນໝ່ອງພັກໝ່ອງເຊົາໃໝ່ແລ້ວບາດນີ້. ໂດຍ. ປາໂທ້ ເນາະ ປາ ພີ່ນ້ອງເອີຍ ໄດ້ຕຽງໃໝ່ງາມແທ້ເຮີ້ຍນີ້ເນາະ. ໂດຍ. ໃຜຊື້ມາໃຫ້ນີ້? ເຂົາບ່າວຈິດຊື້ມາ. ຮະ? ເຂົາບ່າວອິດ ບ່າວຫຍັງ ບອກເພິ່ນຄັກ. ເຂົາບ່າວ ຈະບ່າວຫຍັງວະ ລືມຊື່ເລີຍເດ້. ເອົ້າ ເຂົາບ່າວມອດກັບບ່າວຈ້ອຍ. ເອົາ ບ່າວມອດ ບ່າວຈ້ອຍ. ໂດຍ. ບ່າວບອດ ບ່າວຈ້ອຍ ບ່າວໂອ. ໂດຍ. ຫຼາຍຄົນແລ້ວ ກູບໍ່ຈື່ແລ້ວກໍໄດ້. ຍັງລືມຢູ່ ຊື່ເຈົ້າຍັງຖາມຢູ່. ເຮີ້ຍ ແມ່ນຫຍັງເຂົ້າມາອີກ ໃຫ້ເຂົ້າມາອີກດູຫາ ຢູ່ໄກແທ້ອັນນີ້ເນາະ. ໂອ້ ໄລ່ຫຍັງນຳໄດ້ຊະ ອັນນີ້ຄືເຕັມໆເຮືອນອັນນີ້. ໄດ້ທຸກສິ່ງທຸກຢ່າງບໍ່? ໂອ້ ດຽວຈະມີຮອດໝ່ອງນອນບາດນີ້ເນາະ. ໂດຍ. ເຄື່ອງເຕັມເບິດແຫຼະ. ເຄື່ອງເຕັມເບິດ. ໂດຍ. ໂອ້ໂຫ ເພິ່ນໝອກເພິ່ນມຸງຮຽບຮ້ອຍເບິດແຫຼະອັນນີ້ ພີ່ນ້ອງເອີຍ ຄັກກະຫຼີອັນນີ້ເນາະ. ເບິ່ງ ຕັ້ງກ້ອງໄວ້ກ່ອນ. ເພິ່ນຈົນບໍ່ຂຶ້ນໄດ້ ເພິ່ນຄັກ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກັນນີ້ແຫຼະ ຢູ່ໝ່ອງພັກໝ່ອງເຊົາຂອງທາງນ້ອງຄຳຫຼ້າເນາະ. ນ້ອງຄຳຫຼ້າ ພີ່ນ້ອງເອີຍ ມື້ນີ້ກໍເດີນທາງມາຮອດພີ້ແຫຼະ ມື້ນີ້ກໍໄດ້ ພີ່ນ້ອງເອີຍ. ເພິ່ນວ່າຄັນວ່າໄປຊິຕຳຖຽງວ່າ. ເປັນຈັ່ງໃດກ່ອນແມ່? ໄປຫຍັງເຮີ້ຍ? ເພິ່ນນັ້ນແຫຼະ. ອໍ ໄດ້ລົດບໍ່ເຮີ້ຍນະ? ໄດ້ລົດໃໝ່ບໍ່ນະ? ຄັກແທ້ເຮີ້ຍ ລະວັງລົ້ມເດີ ລົ້ມໃສ່ໜ້າໝາກຈັບເດີ. ໃຜຊື້ລົດມາໃຫ້ເພິ່ນນະ? ບ່າວນັ້ນ ເຈົ້າບ່າວຢູ່ນະ ລົດລາວ. ໂອ້ ນີ້ບໍ່? ໂດຍ. ຫຼາຍຄົນເນາະ. ໂດຍ. ປາໂທ້ ໄດ້ຫຍັງນຳແດ່ແລ້ວ? ໄດ້ໝີ່ ແລ້ວກໍໄຂ່ ແລ້ວກໍ ຈື່ຢູ່ບໍ່ ແຕ່ລະຄົນເພິ່ນຊື້ມາໃຫ້? ບໍ່ຈື່ຊື່ແມ່ເພິ່ນ. ຈື່ ພະຍາຍາມຈື່ຊື່ເພິ່ນໄວ້ເດີ. ໂດຍ. ບ່າວນັ້ນບ່າວນີ້ ພີ່ນ້ອງເອີຍເນາະ ເພາະວ່າເພິ່ນກະຕັ້ງໝູ່ຕັ້ງໃຈຊື້ມາໃຫ້ເນາະແມ່ເນາະ. ຊື່ເພິ່ນໄວ້ ຜູ້ໃດຜູ້ໃດກະ ວ່າຕັ້ງຢູ່ລູກບັດ ອັນນີ້ກໍບ່າວໂອລິພ້ອມມາວ່າ ມັນຫຼາຍຄົນເນາະ. ບັດນີ້ຫຼາຍ ຜູ້ໃດເທົ່າດົນໄປພຸ້ນແຫຼະ ຊິຈື່ບັດນີ້. ໂດຍ. ຄືດຽວເບິດ. ເອົ້າ ຄັກຄືຕາແມ່ ບັດນີ້ຍັງບໍ່ເຫັນເວົ້າແມ່ເວົ້າ ແມ່ຫຼົງນະ ຍັງຜູ້ໜຶ່ງ ຍັງໝູດໜຶ່ງນະບໍ່ມາ. ຖາມຄຳຫຼ້າ ຫາຍໄປສອງມື້ຕິ ຜູ້ມັດຜົມນະ ຄຳຫຼ້າ ຄຳຫຼ້າກໍຍັງລືມຊື່ເຈົ້າ. ນີ້ລູກເອີຍ. ບໍ່ແລ້ວກໍທັງໝົດທັງມວນນີ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງມາໃຫ້. ໂດຍ. ໂດຍ. ມີຂ່າວຫຍັງແດ່ແລ້ວເຂົ້າມາເນາະ? ບອກເພິ່ນແດ່ລູກ. ຫຼາຍ ຫຼາຍຢ່າງບໍ່? ໂດຍ. ຫຼາຍອັນ. ໄດ້ເສື້ອຜ້າໜ້າແພໃໝ່. ໂດຍ. ໄດ້ຖົງໃໝ່ອີກບໍ່ນະ? ໂດຍ. ໄດ້ເບິດລູກເອີຍ ຜ້າ ໄດ້ຖົງໃໝ່ອີກ ສາດນອນ ໝອນໝູນລູກເອີຍ. ເນາະ. ໂດຍ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈບໍ່? ໂດຍ. ບໍ່ໄດ້ຄິດໄດ້ຝັນໄດ້ວ່າຊິແບບປຸບໆໆໄປນີ້ເນາະ. ໂດຍ. ຈາກທີ່ແບບພາກັນຊົນເຊົາໝຸ່ນຢູ່ໝ່ອງໃດກັນເນາະ. ໂດຍ. ລູກເອີຍ ແຄ້ນເລີຍ ແຄ້ນເລີຍ. ບໍ່ຈັກວ່າບ່ອນນັ້ນນະ ບໍ່ຈັກວ່ານຶກ ບໍ່ຈັກວ່າຊິເປັນວ່າມາບັດນີ້. ບໍ່ຄິດບໍ່ຝັນວ່າຊິມາໄວແບບນີ້ເນາະ. ກໍພາດຽວຢູ່ໄປ. ເຫັນແລ້ວເພິ່ນດວງເພິ່ນແຮງພີ່ນ້ອງເນາະ ເພິ່ນມີບຸນຫຼາຍເດ້ ບຸນເກົ່າຫຼາຍ. ແມ່ກໍມີບຸນຄືກັນບັດນີ້. ແມ່ກໍມີບຸນວາສະໜາ. ອ້າວ ເຈົ້າຄືວ່າສວຍແທ້ ລົງໂຊລາເຊວໄດ້ ມັນບໍ່ໄດ້ເນາະລູກ ຊັກໜ້າວິດຫຼັງ ຂ້າງຫຼັງວິດໜ້າເນາະຫຼາ. ບາດນີ້ແມ່ກໍເຫັນຫຸ່ງຕາສະຫວ່າງແລ້ວບາດນີ້. ນີ້ແຫຼະເພິ່ນເປັນບຸນວາສະໜາຂອງທາງນ້ອງເພິ່ນ ພີ່ນ້ອງເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍ. ໂດຍ. ນີ້ແຫຼະເພິ່ນກໍອີ່ຕົນທາງລູກເຕົ້ານີ້ແຫຼະ ພີ່ນ້ອງເອີຍເນາະ. ເລື່ອງລາວຂອງນ້ອງເພິ່ນກໍຖືວ່າກໍສົງສານວ່າຊັ້ນຊະ. ກິນນີ້ລູກເອີຍ ບ່າວຜູ້ເອງກັບລູກເພິ່ນກໍເອົາເງິນໃຫ້ແມ່ ແມ່ກໍໄວ້ອຳເດີລູກເດີ ນີ້ 200,000. ໂອ້ ລູກເອີຍ. ອໍ ໄດ້ເງິນອີກບໍ່? ອັນນີ້ 300,000. ແມ່ໄວ້ອຳລູກ. ໂອ້ ເພິ່ນມີຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ບໍ່? ໂດຍ. ຈັກແມ່ ລືມຊື່ ບໍ່ຢາກກິນນີ້. ແມ່ບໍ່ ເອົາຈົດໄວ້ໄດ້ບັດນີ້ເນາະ. ໂດຍ. ຈົດກໍອ່ານບໍ່ເປັນ ຈົດອ່ານບໍ່ເປັນ. ຊິໄດ້ເອົາອັນ ແມ່ພຽງ ຈັກ ແມ່ດົງບໍ່ລູກ? ແມ່ນຫວາ? ແມ່ດົງ ໂອ້ ຄືຊື່ແມ່ດົງເນາະ. ແມ່ດົງ ແມ່ດົງມາຊ່ວຍນັ້ນ. ແມ່ນລະວ່າຊິ ສະບາຍດີເດີ ພີ່ນ້ອງເອີຍເນາະ. ນຳເດ້ ໄດ້ບໍ່? ນັ່ງ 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 ພີ່ນ້ອງເອີຍ. ຄຸຍດູໄດ້ ເພິ່ນມານັ່ງຟັງນຳຊື່. ຮະ? ເພິ່ນມານັ່ງຟັງນຳ. ເອົາແລ້ວ ມັນກໍເຂີນແລ້ວບາດນີ້ເນາະ. ເຂີນແລ້ວບາດນີ້ ພີ່ນ້ອງເອີຍ ມັນຫຼາຍກ້ອງໂພດ. ຄວາມຮູ້ສຶກຈົນວ່າແຄ້ນ ລູກເອີຍ. ແຄ້ນພຸ້ນ ແຄ້ນ. ໂອ້ຍເນາະ. ເອີຍ ແມ່ບໍ່ເຄີຍໄດ້ ແມ່ກໍໄດ້ ໃຫ້ລູກໃຫ້ເຕົ້າ ເຕົ້າແມ່ກໍດີໃຈນະ. ຄຳຫຼ້າ ດີໃຈເນາະ ດີໃຈ. ດີໃຈແລ້ວ ແມ່ກໍມີແຮງ ມັນຈື່ນຕິ. ເພິ່ນວ່ານັ້ນນະ ຫຼຽວເບິ່ງຫຼານກໍຄືໃສແດ່. ຢູ່ນຳເຈົ້າໄດ້ ອ້າວ ໄດ້ກິນຢູ່ໜໍ່ໄມ້ຫົວນາງເນາະລູກ. ບໍ່ໄດ້ກິນອັນແຊບ. ດີໃຈນຳເພິ່ນ. ບໍ່ຈິດມີຫຍັງແດ່ມາໃຫ້ເພິ່ນມື້ນີ້? ບໍ່ຈິດມີໄຂ່ກັບອັນນ່າ ໝີ່ ນົມ ແລ້ວກະເງິນຈຳນວນໜຶ່ງ ພີ່ນ້ອງເນາະ. ໃຫ້ FC ທາງແຟນເພຈດອກ ພີ່ນ້ອງເອີຍເນາະ ເພິ່ນອັນນ່າ ຝາກມາໃຫ້ເນາະ. ກໍເລີຍວ່າມາຮອດແລ້ວ ພີ່ນ້ອງເອີຍ ມື້ນີ້. ໂດຍ ໂດຍ. ກຳນົດມື້ຊື້ມື້ໃດບໍ່ແສນ? ຍັງບໍ່ທັນໄດ້ວ່າເດ້ ຕົວນີ້ເນາະ ເພາະວ່າຕ້ອງຖາມກັນຫຼາຍຄົນກ່ອນ. ເພາະວ່າເຮົາກໍຊິວ່າມື້ນັ້ນມື້ນີ້ກໍບໍ່ໄດ້ເນາະ ຕ້ອງໄດ້ຖາມກັນຫຼາຍໆຄົນກ່ອນ ພ້ອມກັນຄັກແນ່ແຫຼະ. ມັນຫຼາຍຄົນເດ້ ສົມທົບກັນເຂົ້າມາ ພີ່ນ້ອງເອີຍ ສົມທົບກັນເຂົ້າມາເນາະ. ເຮົາຕ້ອງລໍຖາມເບິ່ງຫຼາຍໆຄົນເນາະ. ຫຼາຍໆຄົນແລ້ວນີ້ມາຄົບມາ ໂດຍ. ພໍ້ກັນເບິດໄດ້ ປ້າ. ໂດຍ ຈັງຫວະ ຄື ສະບາຍດີ ສະບາຍດີເດີ ສະບາຍດີ. ຜູ້ນັ່ງເຝົ້າກ້ອງ ໃຫ້ເພິ່ນຄຸມກ້ອງ ໃຫ້ເພິ່ນຄຸມກ້ອງໄດ້ນະ. ຕາກ້ອງບໍ່? ຕາກ້ອງເດ້. ກໍໄວ້ຕົວນີ້ຊິອອກ. ເອົາເວີຍ ຕົວນີ້ຊິອອກ. ມາບອກເລກວ່າ ໂດຍ. ຝັນຫຍັງຊະມື້ຄືນນີ້? ບໍ່ຝັນ ມິດຊິບ ແລ້ວເນາະ. ຕອນແຕ່ມື້ຝົນຟ້າກຳລັງຊິຝັນ ກຳລັງຊິໄປ ຜ້າຕັງຂາດກ່ອນ. ກໍເລີຍສະດຸ້ງຕື່ນເລີຍບາດນີ້. ຕື່ນເລີຍ. ຄາວດຽວກວບດຽວວ່າ ດຶງອັນດຽວແລ້ວເລີຍ ກະແລ້ວກະຊື່ນນອນເຫັນ ມານອນນີ້ຈັກຄືນແລ້ວນີ້? ຄືນ ຄືນໜຶ່ງເນາະ ຄືນໜຶ່ງ ເອົ້າ ວານນີ້ ຄືນໜຶ່ງບໍ່ ເຮັດແທ້ວານນີ້ບໍ່? ຄືນທີສອງມື້ແລງ ເປັນຈັ່ງໃດເລື່ອງທີ່ດິນ ເພິ່ນແຈ້ງຫຍັງເຈົ້າແດ່ແລ້ວ? ເພິ່ນວ່າແນວໃດ? ເລົ່າສູ່ຟັງນະ ມີໃຜແດ່ມາບອກເຈົ້າ? ຍັງ ຄືຊິຄືກັນນີ້ແຫຼະເນາະ ຢ້ານແບບວ່າຕ່າງຄົນຕ່າງຖ້າກັນຫັ້ນນະ ເນາະ ເພິ່ນລໍຄອຍເຈົ້າມາບໍ່ແສນ ແລ້ວກໍຖ້າແຕ່ຂ້ອຍນີ້ຊະເນາະ ແມ່ນ ຖ້າແຕ່ເຈົ້າ ໄປທ່ຽວເຊກອງ ເພິ່ນແອ່ນມາ ເຈົ້າວ່າຈະໄປທ່ຽວໄດ້ຍັງ ມາຈາກທາງໄປທ່ຽວນະ ໂອ້ ໄດ້ເມື່ອຍ ໄດ້ເມື່ອຍ ໄດ້ ໄດ້ແຕ່ເມື່ອຍ ເມື່ອຍກັບມ່ວນ ເມື່ອຍກັບມ່ວນ ເບິ່ງແນ່ຜູ້ດຽວຂັບລົດ ເຮົາວ່າລາວໃຈໃຫຍ່ໃຈແຂງ ລູກເອີຍ ພໍເມື່ອຍແລ້ວໃຫ້ເຊົາ ຢ່າຝືນໂຕເອງ ໂຕເອງວ່າມາ ພໍນອນໃຫ້ນອນ ເນາະ ພຸ້ນແຫຼະ ມາແຕ່ເຊກອງພຸ້ນແຫຼະ ຕອນມາແຕ່ເຊກອງ ມາແຕ່ເຮືອນບ່າວສາລີ ແລ້ວກໍມາຮອດປາກເຊ ຜ່ານມາເບິດໄດ້ປາກຊ່ອງ ປາກຊ່ອງ ແລ້ວກໍມາປາກເຊ ຖືວ່າມັນກໍໄດ້ຢູ່ພີ່ນ້ອງເນາະ ຕອນໄປເດ້ ໄປວຽງຍັງບໍ່ໄດ້ພັກເລີຍ ຍິງຍາວເລີຍ ວຽງຍັງໄກກວ່າບໍ່? ໄກກວ່າໃດໄປວຽງ ປາດເທີຊື່ໆ ວຽງແມ່ກໍບໍ່ເຫັນ ສະຫວັນກໍຖ້າ ໄປວຽງກໍມາ 5 ໂມງ ຂັບລົດອອກມາ 5 ໂມງ ກໍພໍດີຮອດພີ້ກໍປະມານບ່າຍ ຮອດອັນທ່າແຂກນະທ່ຽງຄືນ ໄດ້ນອນ ບໍ່ໄດ້ນອນ ເຖິງເຮືອນ ຕາກໍຢາກຫຼັບຢູ່ແລ້ວບາງເທື່ອກໍ ພະຍາຍາມໄດ້ເນາະ ທາງມັນກໍດີແດ່ ດີຢູ່ລູກເອີຍ ທາງດີແລ້ວ ມັນນະ ມັນບໍ່ດີ ບັດຢາກຫຼັບນີ້ແລ້ວ ແມ່ນ ມີແຕ່ວ່ານັ້ນແຫຼະພີ່ນ້ອງເອີຍ ດຽວເຮົາຈັ່ງໂອ້ລົມກັນຫຼາຍໆຄົນເບິ່ງ ອັນເລື່ອງມື້ຊື້ມື້ຫຍັງຫັ້ນນາ ວ່າເລື່ອງງົບນະ ມີນຳໃຜນຳແດ່ເກາະ ເລື່ອງງົບຊື້ທີ່ດິນນະ ນຳຂ້ອຍມີ 10,000 ມີນຳສາວບຸນເນາະ ສາວບຸນ 10,000 ບ່າວບອດ 10,000 ບ່າວວຽງ 10,000 ເນາະ ມີບ່າວບອດ ສາວບຸນ ແລ້ວກະບ່າວວຽງ 30,000 ໄດ້ນີ້ເນາະ ແລ້ວກະນຳບ່າວແສນ ພີ່ນ້ອງເອີຍ ນຳບ່າວແສນນີ້ກະ 20,000 ນຳບ່າວຊິດພ້ອມເດ້ ນຳບ່າວຊິດບໍ່? ມີຕິດຕົວແລະຫົວໃຈ ນຳບ່າວແສນນະ 20,000 ພີ່ນ້ອງເນາະ ເປັນພໍດີພໍ ບາດນີ້ໂຕ ບາດນີ້ເພິ່ນກໍແມ່ນຢູ່ ຖ້າຈະເວົ້າກໍພໍໂຕນີ້ທີ່ດິນເນາະ ບາດນີ້ງົບປະມານເປີເຊັນເພິ່ນ ເປີເຊັນເພິ່ນກໍມີຢູ່ ຕອນນັ້ນກໍມີຕ່າງຫາກຢູ່ 5,000 ເດີ ບໍ່ໄດ້ຂາດບໍ່? ບໍ່ ໄດ້ຍິນວ່າທາງອັນນັ້ນ ທາງເອື້ອຍເພິ່ນຊິ ເອື້ອຍຈູລີຫັ້ນນະ ເພິ່ນຊິຈັດການເລື່ອງອັນໂຕ ອັນຄ່າທຳນຽມຫັ້ນນະ ເອົາຄົນລະເຄິ່ງເດ້ 2,500 ຄົນລະ 2,500 ແມ່ນໆ ໂຕຄ່າທຳນຽມນະ ໄດ້ຍິນທາງ ກໍຊິເປັນທາງບ່າວບອດຄືເກົ່າຫັ້ນແຫຼະເນາະ ຄ່າທຳນຽມນະ ບໍ່ຮູ້ວ່າທາງໃດ ແຕ່ທາງຂ້ອຍນະມີແຕ່ ແຕ່ວ່າຫາກໄດ້ກັບບ່າວແສນ ພໍຮູ້ໆຄ່າວໆແລ້ວວ່າ ເອື້ອຍຈູລີເພິ່ນຫັ້ນນະ ມີແຕ່ມາລວມກັນເບິດທຸກຄົນແຫຼະ ນັດມື້ກັນ ນັດໂມງກັນ ແລະ ຄລິບຕໍ່ໄປ ພຸ້ນແຫຼະ ຄລິບຕໍ່ໄປພຸ້ນແຫຼະ ເພາະວ່າບ່າວແສນກໍກຳລັງໄດ້ເຂົ້າມາໂອ້ລົມກັບເພິ່ນນີ້ນະ ຍັງບໍ່ທັນໄດ້ວ່າກັນຢູ່ພີ່ນ້ອງ ວ່າຊິເອົາມື້ໃດ ເວລາໃດ ໃຫ້ທາງເພິ່ນບອກທາງພໍ່ບ້ານທາງນີ້ເນາະ ແມ່ນໆ ນັດກັນ ນັດມື້ໃດນະ ມື້ໃດເຮົາຊິຊື້ອີ່ຫຍັງກໍຈັ່ງວ່າ ຈັ່ງແນະກັນ ນັດກັນເນາະ ຢາກໄດ້ມື້ນີ້ບັດໃນບ້ານໄປທີ່ເທົ່າໃດນະ ບັດນີ້ຕິ ບໍ່ໄດ້ນັດເພິ່ນເນາະ ເຮົາກໍບໍ່ຈັກເນາະ ໄປເບິ່ງມື້ນັ້ນເນາະ ເປັນຈັ່ງໃດດິນ ຄັກບໍ່ເນາະ? ໂດຍ ຖືກໃຈເພິ່ນວ່າ ຖືກໃຈບໍ່? ມັນກວ້າງ ມັນສະອາດ ແລ້ວເຮົາກໍຢູ່ສະບາຍ ມັນບໍ່ແຄບ ແປນເບິດແຫຼະເນາະ ຊິປູກຫັ້ນປູກນີ້ກໍໄດ້ເບິດເດ້ ພີ່ນ້ອງເອີຍ ມັນກໍກວ້າງຄັກຢູ່ ສາວບຸນໄປເຫັນແລ້ວບໍ່? ມັນກໍໃບຫອມນະ ມາແຕ່ພຸ້ນລະກີ້ນີ້ກໍ ບ່າວແສນໄປເບິ່ງມື້ນັ້ນນະ ມື້ນັ້ນໄປເບິ່ງດິນ ມື້ນັ້ນນະ ຕອນແລງພາກັນໄປມື້ນັ້ນເນາະ ໂດຍ ຕອນແລງພາກັນໄປເບິ່ງ 30 ຄູນ 30 ຖືວ່າຄັກເດ້ດິນນະພີ່ນ້ອງເອີຍ ປູກຫຍັງກໍງາມເນາະ ແຕ່ວ່າຄັນວ່າມີເຮືອນມີຊານ ປຸກເຮືອນຂຶ້ນມາແລ້ວກໍຍັງໄດ້ປູກຜັກນັ້ນນີ້ຫຼາຍຢ່າງຫຼາຍແນວໄດ້ອີກ ເຈົ້າມັກປູກຫຍັງທີ່ສຸດ? ຈັກປູກຫຍັງ ບໍ່ຈັກ ຍັງບໍ່ທັນຮູ້ ຕາມແບບ ໂດຍ ຄິດມ້ຽນວ່າ ໂອ້ ຢາກປູກຫຍັງຕິ ແບບຄິດຢາກປູກຫຍັງຫັ້ນນະ ແບບ ເຄີຍຢູ່ບໍ່? ເຄີຍປູກຢູ່ບໍ່? ເຄີຍຫຍັງບໍ່? ເພິ່ນວ່າ ປູກຫຍັງ ປູກໜໍ່ໄມ້ ປູກອັນນັ້ນໄປໄວ້ ປູກແນວຢູ່ແນວກິນໄປຫັ້ນແຫຼະເນາະ ໂດຍ ມີຫຍັງປູກກໍປູກເດີ ຖ້າວ່າໄດ້ທີ່ໄດ້ທາງແລ້ວກໍ ໜໍ່ໄມ້ເນາະ ພໍໄດ້ກິນ ໂດຍ ຍາມບໍ່ມີ ປູກມັນປູກເອົາແຫຼະເນາະ ແຫຼະ ມັນໄດ້ກິນນັ້ນແຫຼະ ແມ່ນຊິບອກໃຫ້ປູກກໍດອກໄມ້ ຍາມແມ່ບໍ່ມີ ໃຫ້ເຮົາ ທາງແມ່ເພິ່ນຊິແນະນຳຢູ່ດອກ ເລື່ອງປູກເລື່ອງຝັງກໍໄດ້ເນາະ ຄືເຮົາເອງ ມີຜູ້ ບອກຜູ້ລົມເພິ່ນຢູ່ພີ່ນ້ອງເອີຍ. ລ້ຽງເນາະ ເຈົ້າ ລ້ຽງເຈົ້າ ເອັນຊິບອກມັນນະແນວ ຄືເຮົາແນະນຳມັນແນວ. ຖ້າເຮົາມີທີ່ມີທາງກໍປູກແນວໄດ້ກິນນັ້ນແຫຼະເນາະ. ສ່ຳຜູ້ເປັນແມ່ແລ້ວເນາະ. ສ່ຳແມ່ນະ ບໍ່ໄດ້ສ່ຳແມ່ອີກຜູ້ໜຶ່ງ. ເຮົາກໍແອ່ນເດ້ ບໍ່ໃຫ້ໄປເຊະໆຊ້ຳໆລູກເອີຍ. ບອກຫັ້ນແຫຼະເນາະ ບອກນຳ ແນະນຳນຳ. ແຕ່ມັນ ຄັນລູກຊິຟັງ. ຟັງຢູ່ແລ້ວວ່າ. ໃຫຍ່ແນ່ເນາະ. ອໍ ຊື່ໆບໍ່ໄດ້ແລ້ວ ອີ່ຫຼີແມ່ນລະວ່າ. ນັ້ນແຫຼະພີ່ນ້ອງເອີຍ. ປູກອັນຢູ່ອັນກິນ ໝາກມ່ວງໝາກ ພໍດີແລ້ວກໍ ນີ້ແຫຼະ ກໍວ່າບ່າວແສນວ່າຊິແຈ້ງເພິ່ນນີ້ແຫຼະ ເລື່ອງງົບເລື່ອງຫຍັງນີ້ແຫຼະ ກໍນຳບ່າວແສນກໍມີຢູ່ 20,000 ເປັນເງິນຂອງແມ່ເພັດນັ້ນແຫຼະພີ່ນ້ອງເອີຍເນາະ. ໃນງົບ 20,000 ກໍພໍດີຄົບ ກໍໄດ້ແຈ້ງໄປກ່ອນໜ້ານີ້ແລ້ວແຫຼະພີ່ນ້ອງເນາະ ກໍຍັງບໍ່ໄດ້ ກໍນັ້ນກໍນັ່ງລົດໃນລົດນະ ກໍຍັງບໍ່ໄດ້ມາບອກຕົວຈິງເພິ່ນ. ກຳລັງພາເງິນໄປທ່ຽວຢູ່. ພີ່ນ້ອງເອີຍ. ດີໃຈນຳແລ້ວຊັ້ນເນາະ. ຖືວ່າຄົບນະເນາະ. ຫຼັງຈາກທີ່ເຮົາຊື້ທີ່ຊື້ທາງແລ້ວ ແລ້ວກະຕໍ່ໆໄປເຮົາກໍຍັງບໍ່ທັນໄດ້ຮູ້ບາດນີ້ພີ່ນ້ອງ ໂຕນັ້ນເນາະ ວ່າຊິມີຫຍັງເຂົ້າມານຳແດ່ກໍຍັງບໍ່ທັນໄດ້ຮູ້ ແຕ່ຕິດຕາມເບິ່ງໂຕນີ້ນະ ວ່າຊິເປັນເລື່ອງໝ່ອງພັກໝ່ອງເຊົາ ເຮືອນຊານນອນແປ້ນ ກໍຈັ່ງວ່າກັນອີກເທື່ອໜຶ່ງໂຕນີ້ເນາະ ວ່າຊິ ແມ່ນໆ ເຮົາກໍຕິດຕາມເບິ່ງວ່າຊິໄປໄດ້ຮອດໃສເນາະ ອາດຈະຮອດໃຕ້ດິນບໍ່ ຫຼືວ່າໄປຮອດໃສ ເຮົາກໍຍັງບໍ່ຮູ້ໂຕນີ້ ຕິດຕາມເບິ່ງແຫຼະ. ຊິມອບໝາຍໃຫ້. ໄດ້ປຸກກະຕ໊ອບຢູ່ໃນ ຄືຂ້ອຍວ່າ ໂດຍ ມີດິນເປັນຫຼັກນີ້ກໍຖືວ່າສຸດແລ້ວ ໃນໃຈຖືວ່າແບບ ໂອ້ ສຸດແລ້ວ ແມ່ນ ຄວາມດີໃຈອະນະ. ໄປຫາໃສເນາະ. ໂອ້ຍ ຊີວິດແມ່ວ່າ ເນາະ ບ່າວຫຼ້າເນາະ. ໂດຍ ມີດິນ ຄັນຄືມັນນີ້ ມັນມີດິນເຮົາເນາະ ຈັກຊິໄປຫາໃສເນາະ. ແມ່ຍັງວ່າມີແມ່ຖິ້ມໃຫ້ ລູກເອີຍ ແມ່ກໍບໍ່ໄດ້ອຳຄື ກໍພໍໄດ້ມາ ພໍໄດ້ຊົນ ມາຊັບມາຊາວເອົາເນາະ ດິນດອນຕອນຫຍ້າເນາະ. ອັນນີ້ມັນບໍ່ໃຫ້ດີໃຈແນວໃດ ຄົງບໍ່ເຫັນຈັກຢ່າງເນາະ ແຕ່ແມ່ຍັງດີໃຈ ບໍ່ຄຶດບໍ່ຝັນ. ລາວກໍໄດ້ຝາເຮືອນເລີຍລະ. ແມ່ ໄດ້ກ່ອນລາວອີກ. ໄດ້ກ່ອນລາວອີກເນາະ. ໄດ້ກ່ອນລູກເອີຍ ສົມເປັນແມ່ເນາະລູກ ແມ່ນລະວ່າ ສົມເປັນແມ່ຫວາ. ໂດຍ ໄດ້ກ່ອນລູກແມ່. ຢ່າມາຫຼິ້ນອ້າຍ. ແມ່ນລູກ ແມ່ກໍດີໃຈຈັ່ງວ່າ. ໄປເອົາມາໃຫ້ຂອງຫຼາຍແທ້ອັນນີ້. ເຕັມເລີຍບໍ່ຢູ່. ລູກຫຼານຈັງຫວັດໃໝ່ນະ ມາພີ່ລູກ ມາພີ່ຈັງຫວັດໃໝ່ນະ. ໂອ້ຍ ອ້າຍຮ້າຍໂລດບາດນີ້ ມາຍບາດນີ້ ພໍ່ຮ້າຍໂລດບາດນີ້ ເພິ່ນເອົາມາໃຫ້ແລ້ວບາດມາຍບາດນີ້. ແລ້ວຄັກແລ້ວພີ່ນ້ອງເອີຍເນາະ. ດີໃຈນຳເບິດສູ່ຜູ້ຄົນ ເຈົ້າກໍໄປນັ່ງລູກເອີຍ. ເອົາ ມີແຕ່ວ່ານັ້ນແຫຼະເນາະ ກໍມາດີໃຈນຳເດີມື້ນີ້ເດີ. ໂດຍ. ກະເລື່ອງເຄື່ອງເຂົ້າຂອງ ຜ້າຫົ່ມຜ້າແພ ມັນກະມີຄົບຫັ້ນແຫຼະພີ່ນ້ອງ ເພິ່ນຍັງຢູ່ໄດ້ກິນກັນຫຼາຍຢ່າງຫຼາຍແນວເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ມາໃຫ້ ກະຫຼາຍຢ່າງຢູ່ພີ່ນ້ອງເອີຍ. ມີແຕ່ວ່າເຮົາຊິໂອ້ລົມກັນເລື່ອງມື້ຊື້ດິນບາດນີ້ນະ ວ່າຊິເອົາມື້ໃດ ເຮັດມື້ໃດກໍຈັ່ງວ່າກັນພີ່ນ້ອງເນາະ ຈັ່ງຕິດຕາມເບິ່ງໂຕນີ້ເນາະ. ໂດຍ. ດຽວເຮົາຈັ່ງໂອ້ລົມກັນຫຼາຍໆຄົນວ່າຊິນັດກັນຊື້ມື້ໃດເນາະແມ່ເນາະ. ໂດຍ. ຖ້າເຈົ້າພ້ອມລູກເອີຍ ຖ້າເຈົ້າພ້ອມແລ້ວແມ່ນບອກແມ່. ໂດຍ. ມື້ນັ້ນມື້ນີ້ແຫຼະພ້ອມແລ້ວ. ໂດຍ. ມື້ພັດນັດກັນ. ທາງແມ່ກໍໄປຫາເພິ່ນ ຄັນແມ່ຊິຫາລ່ວງໜ້າແມ່ບໍ່ຫາໄດ້. ຖ້າເຈົ້າພ້ອມ. ຄັນເຮົາບໍ່ນັດບໍ່ພັດກັນ ບັດບາງເທື່ອຖ້າເຈົ້າມາບັດຫາເພິ່ນບໍ່ເຫັນ. ບາງເທື່ອຜູ້ໜຶ່ງວ່າງ ຜູ້ໜຶ່ງບໍ່ວ່າງ ມັນກໍຕ້ອງໄດ້ນັດກັນແຫຼະເນາະ. ບາງເທື່ອຖ້າເຈົ້າວ່າງ ເພິ່ນບໍ່ວ່າງ ມັນໄກກັນເນາະ. ມື້ນີ້ໄກໄປ ມື້ອື່ນໄກໄປ ແມ່ນລະ. ແມ່ນໆ ກໍຕ້ອງໄດ້ນັດກັນນັ້ນແຫຼະພີ່ນ້ອງເອີຍ. ກັນແຫຼະ ມື້ນັ້ນມື້ນີ້ແຫຼະ. ບໍ່ຍາກດອກ ແມ່ເຂົ້າຫາເພິ່ນ. ໂດຍ. ໂອ້ລົມເພິ່ນ ເພິ່ນກໍຢູ່. ໂດຍ. ໂດຍ. ນັ້ນແຫຼະ. ເອົາ ເບິ່ງກ່ອນ ເບິ່ງເວລາກ່ອນ ມັນຍືດຍາວແລ້ວຈັກອັນນີ້ພີ່ນ້ອງເອີຍ. ກໍບໍ່ໄດ້ມີຫຍັງຫຼາຍດອກ ກໍມາແຈ້ງເພິ່ນເລື່ອງອັນງົບທີ່ດິນນັ້ນແຫຼະ ມື້ນີ້ກໍໄດ້ເດີນ້ອງເດີ. ໂດຍ. ມາແຈ້ງເລື່ອງງົບທີ່ຢູ່ທີ່ດິນເພິ່ນນີ້ແຫຼະພີ່ນ້ອງເອີຍ. ມາແຈ້ງວ່າມີງົບ ກໍຄືວ່າພໍແລ້ວແຫຼະເນາະ ເລື່ອງງົບກໍໄດ້. ມີແຕ່ລໍ ມີແຕ່ມາຄຸຍກັນເລື່ອງມື້ຊື້ບາດນີ້ນະ. ວ່າຊິເອົາມື້ໃດມື້ໃດ. ດີໃຈນຳເພິ່ນເນາະແມ່ເນາະ. ໂດຍ. ດີໃຈຫຼາຍໆແຫຼະ. ເພິ່ນບໍ່ຝັນວ່າຊິໄດ້ເນາະ. ເອົາ ອັນວ່າງົບນຳອັນບ່າວແສນນະ ເປັນເງິນຂອງທາງແມ່ເພັດເດີ. ໂດຍ. ຈຳນວນເພິ່ນສົມທົບນະແມ່ນ 20,000 ບາດ. ໂດຍ. ບ່າວແສນເນາະ ມັນກໍຊິມີຫຼາຍຄົນສົມທົບກັນເດ້. ໂດຍ. ເນາະ. ໂດຍ. ມີແຕ່ເຈົ້າອວຍພອນໃຫ້ເພິ່ນແດ່ເນາະ. ເຈົ້າພາເວົ້າລູກ ແມ່ເວົ້ານຳຫຼັງ. ແມ່ໄດ້ເວົ້າ ພາເພິ່ນເວົ້າກໍໄດ້. ເວົ້າບໍ່ເປັນ. ເວົ້າບໍ່ເປັນລົງ ມີແຕ່ແມ່ຕາມຫຼັງ. ເວົ້າໂລດກັນໄດ້ໃດກໍໄດ້ແມ່ເນາະ ແນວມັນດີຫັ້ນແຫຼະ ແນວມັນດີຫັ້ນແຫຼະ ເວົ້າໂລດແມ່ ສາທຸແມ່ເພັດ ແມ່ເພັດເອີຍ ໂດຍ ສະໜັບສະໜູນລູກເຕົ້າຄຳຫຼາຍແລ້ວ ໃຫ້ ຢູ່ດີມີແຮງ ເຈັບຢ່າໄດ້ແຂງ ເຈັບເຈົ້າຢ່າໄດ້ ໄຂ້ເຈົ້າຢ່າມີເດີ ໃຫ້ເຈົ້າດັງຄືຂອງຄືຂອງ ດັງຍິ່ງຂຶ້ນເດີແມ່ເພັດເອີຍ ໂດຍ ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ບໍ່ໃຫ້ເຈັບໃຫ້ໄຂ້ ພັນປີລ້ານປີ ໃຫ້ຢູ່ດີມີແຮງຢູ່ຫັ້ນເດີ ໂດຍ ສາທຸເນາະ ເອົາ ດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ ໄດ້ຫຍັງໄດ້ກິນມື້ນີ້? ສອງລູກ ກິນອັນ ແກງໝູ ໄກ່ ບັດນີ້ກະດູກໝູເລີຍ ພໍ່ໄປຊື້ມາໃຫ້ ໂດຍ ລູກຫຼານດຳນາຊ່ອຍນີ້ແຫຼະ ເອົາ ພີ່ນ້ອງເອີຍເນາະ ທາງບ່າວບອດ ບ່າວຈອຍ ສະບາຍດີ ພາກັນມາແຕ່ທາງໃດນີ້? ສະບາຍດີບ່າວແຊນ ຂ້ອຍຢືມໄມເຈົ້າໄດ໋ ມາແຕ່ ມີສັນຍານທາງນັ້ນ ແມ່ນ ໄດ້ບໍ່? ໄປລົງຄລິບບ່ອນໄມເພິ່ນ ໄດ້ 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 ມີນີ້ ຂ້ອຍກະຊິໄປຢູ່ ຊິໄປລົງບໍ່? ສັນຍານແຮງເດ້ ແຕ່ໄດ້ຈັກໜ້ອຍເຮົາກະພາກັນມີແຕ່ມາຖາມເບິ່ງ ຖາມໄຖ່ກັນນັ້ນແຫຼະວ່າຊິມື້ໃດ ແຈ້ງມື້ໃດກະເຮົາກະຄຸຍກັນ ຈັ່ງມານັ່ງໂອ້ລົມກັນ ແຈ້ງວ່າຊິເອົາມື້ໃດຊີ້ນະ ໂອ້ໂຫ ນັ້ນແຫຼະ ມັນຈັ່ງແບບວ່າມັນຈັ່ງ ເອົາ ເຮົາມາຄົບກັນເລີຍເດ້ ຄົບກັນ ຄົບກັນແລ້ວກະມີແຕ່ມາເອີ້ນມາຖາມກັນວ່າຊິເອົາມື້ໃດຊີ້ນະ ເດີ ເອົາ ຂ້ອຍຊິຈົບຄລິບກ່ອນ ຊິຈົບແລ້ວບໍ່? ຊິຈົບແລ້ວໄດ໋ນີ້ ເອົາ ຂ້ອຍກະນັ່ງເວົ້າກັບເພິ່ນຕະຫຼອດເນາະ ຢ່າຟ້າວນະ ຮະ ຢ່າຟ້າວ ຢ່າຟ້າວໄດ້ໃດພຸ້ນ ໄປຊິເບິ່ງດົນແທ້ກະເນາະ ມັນກະຫຼາຍນາທີພຸ້ນແລ້ວເນາະ ປະມານນັ້ນແຫຼະ ຂ້ອຍກະບໍ່ໄດ້ມີຫຍັງດອກ ມື້ນີ້ກະມານັ່ງໂອ້ນັ່ງລົມ ດີມຸກດີໃຈນຳເພິ່ນຫັ້ນແຫຼະ ແລ້ວກະບອກແຈ້ງເລື່ອງງົບຫັ້ນແຫຼະ ງົບທີ່ວ່າບໍ່ມີຫຍັງໃຫ້ ເປີຍເປີຍເພິ່ນເນາະ ນີ້ ບັກຄ່າ ອັນອ້າຍຖາມເລີຍ ຜູ້ໃດອັນນັ້ນມີໃຫ້ ເອັນຈື່ຊື່ຢູ່ ບັດວິດແລ້ວລືມ ຈື່ແລ້ວບໍ່? ລືມ ລືມໄປຊັກ ລືມ ຊື່ຫຍັງຂ້ອຍນະ? ບໍ່ບອດກໍ ຄືຈື່ຊະບັດນີ້ ເຫັນແລ້ວເດ້ ຈຳຜູ້ນີ້ແລ້ວ ກໍໄປວິດແລ້ວລືມ ອັນມາເຫັນໜ້າ ບໍ່ມີຜູ້ລືມດອກຜູ້ນັ້ນນະ ເຊື່ອບໍ່? ຈື່ໄດ້ ຈື່ງ່າຍເນາະ ບໍ່ຈອຍ ຫັ້ນ ສະບາຍດີບໍ່ຈອຍ ບໍ່ມີຜູ້ລືມເດ້ຜູ້ນັ້ນ ສ່ວນຫຼາຍ ໄປຊະ ດຽວຂ້ອຍຈົບຄລິບກ່ອນເນາະ ຈັ່ງໃດກໍຂອບມຸກຂອບໃຈ ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດທຸກທ່ານທຸກຄົນ ພີ່ນ້ອງເນາະ ທີ່ວ່າເພິ່ນຊ່ອຍເຂົ້າມາ ຮ່ວມກັນເຂົ້າມາ ຊ່ອຍກັນຜູ້ລະເລັກຜູ້ລະນ້ອຍ ພີ່ນ້ອງ ໃຫ້ທາງນ້ອງເພິ່ນໄດ້ຫຼິ້ນໄດ້ຫຼອນ ມີໝ່ອງຢູ່ໝ່ອງເຊົາຂອງຕົວເອງເນາະ ດີມຸກດີໃຈນຳເພິ່ນ ດີໃຈແຮງຂ້ອຍກໍ ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ທຸກແຕ່ລະຄົນນັ້ນແຫຼະ ຊ່ອຍກັນເຂົ້າມາຫຼາຍໆຄົນ ຂ້ອຍດີໃຈບ່ອນທີ່ວ່າທີມງານເຮົາເຕົ້າລົມກັນລະ ຊ່ອຍກັນຄົນລະໄມ້ລະມື ໂດຍ ງ່າຍເນາະ ງ່າຍວ່າ ຜູ້ໜຶ່ງໄດ້ອັນໜຶ່ງ ຜູ້ໜຶ່ງໄດ້ອັນໜຶ່ງ ໂດຍ ໂດຍ ໄປຊະເນາະ ມີແຕ່ວ່າຕິດຕາມເບິ່ງໃນຄລິບຕໍ່ໄປ ພີ່ນ້ອງເນາະ ທາງເຮົາຈະແຈ້ງເລື່ອງມື້ຊື້ດິນເນາະ ໂອ້ລົມກັນແລ້ວກ່ອນ ແລ້ວກໍຊິມາແຈ້ງພີ່ແຈ້ງນ້ອງວ່າມື້ຊື້ດິນມື້ໃດເນາະ ພີ່ນ້ອງເອີຍ ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີ.